ສະບາຍດີທຸກຄົນ, ຄລິບນີ້ມາມອງເອລິນ ເອລິນກໍຄິດຢາກກິນເຂົ້າຕົ້ມກ້ວຍບ້ານເຮົາເນາະ, ກໍເລີຍຈິມາເຮັດເຂົ້າຕົ້ມກ້ວຍໜ້າແຊບໜ້າແຊບແບບນີ້ກິນໄປພ້ອມໆກັນເລີຍເນາະທຸກຄົນ. ມື້ນີ້ກໍຈິໃຊ້ເປັນເຂົ້າຫາງເນາະ, ເຂົ້າຫາງທີ່ເອົາມາແຕ່ເມືອງລາວ ເມືອງຫຼວງພະບາງ ຍັງເຫຼືອແຕ່ສ່ຳນີ້ແຫຼະທຸກຄົນ, ກໍຈະເອົາມາເຮັດເຂົ້າຕົ້ມກິນໃຫ້ຈົນໝົດເລີຍເນາະທຸກຄົນ. ກ່ອນອື່ນໝົດກໍຈິເອົາເຂົ້າຫາງມາລ້າງ ແລ້ວກໍແຊ່ປະໄວ້ກ່ອນເນາະທຸກຄົນ. ຖ້າເປັນເຂົ້າເກົ່າ ເອົາມາມອງເອລິນ ເອລິນເອົາມາດົນ ແລ້ວກໍຈິແຊ່ໄວ້ປະມານ 1 ຊົ່ວໂມງຫາ 2 ຊົ່ວໂມງເລີຍເນາະ. ຖ້າເປັນເຂົ້າໃໝ່ກໍຈິແຊ່ປະມານ 15 ຫຼື 30 ນາທີກໍໄດ້ເນາະທຸກຄົນ. ແລ້ວເຮົາກໍຈະເອົາໄປລ້າງ ລ້າງໃຫ້ສະອາດດີ ແລ້ວກໍໃສ່ຕະແກງໃຫ້ສະເດັດນ້ຳປະໄວ້. ແລ້ວມື້ນີ້ເຮົາກໍຈິມາຕົ້ມກະທິ ໃສ່ກະທິ, ນ້ຳຕານ ແລະ ເກືອລົງໄປ ແລ້ວກໍຈິຕົ້ມໄປຈົນວ່ານ້ຳຕານລະລາຍດີກ່ອນເນາະທຸກຄົນ. ຄວາມຫວານທຸກຄົນກໍສາມາດກະເອົາຕາມປະລິມານທີ່ທຸກຄົນເຮັດເລີຍເນາະ ວ່າຈະເຮັດໜ້ອຍຫຼືຫຼາຍ, ມັກຫວານໜ້ອຍຫວານຫຼາຍແບບໃດກໍສາມາດກະ ແລະ ເພີ່ມເຕີມກັນເອງໄດ້ຕາມໃຈມັກເລີຍທຸກຄົນ. ຫຼັງຈາກຕົ້ມນ້ຳຕານລະລາຍດີແລ້ວລຽບຮ້ອຍແລ້ວ ເຮົາກໍຈະໃສ່ເຂົ້າລົງໄປ. ສຳລັບໝາກຖົ່ວດຳນີ້ ຜູ້ໃດມັກກໍໃສ່ ຜູ້ໃດບໍ່ມັກກໍບໍ່ໃສ່ເນາະທຸກຄົນ. ມາມອງເອລິນ ເອລິນມັກເນາະ ກໍເລີຍຈະເອົາມາໃສ່ນຳກັນ. ແລ້ວເຮົາກໍຈິເອົາໃສ່ປະສົມກັນກັບເຂົ້າໄປຊີ້ ແລ້ວເຮົາກໍຈິກວນໄປພ້ອມກັນເລີຍທຸກຄົນ. ເຮົາກໍຈິກວນໄປຈົນວ່າໃຫ້ກະທິມັນແຫ້ງຊຶມເຂົ້າໄປກັບເມັດເຂົ້າກັນດີເລີຍເນາະທຸກຄົນ. ໜ້າແຊບຂະໜາດເລີຍເນາະທຸກຄົນເນາະ, ເມັດເຂົ້າຫາງແຕ່ລະເມັດຕຶງໆເນາະທຸກຄົນເນາະ, ປານວ່າໄຂ່ມົດສົ້ມເລີຍເນາະທຸກຄົນເນາະ. ສັງເກດເບິ່ງເນາະທຸກຄົນ ໜ້າແຊບຄັກ. ຕອນນີ້ເຮົາກໍຜັດເຂົ້າແລ້ວລຽບຮ້ອຍແລ້ວ, ບັດນີ້ເຮົາກໍຈະມາຕຽມໝາກກ້ວຍ ຊອຍເຮັດເປັນຕອນໜາໆແບບຊີ້ເນາະ. ມື້ນີ້ບໍ່ມີໃບຕອງ ກໍຈິໃຊ້ເປັນເຈ້ຍກະດາດໄຂມາຫໍ່ອາຫານນີ້ ມາທົດແທນໃບຕອງເລີຍເນາະທຸກຄົນ. ກໍຈິໃຊ້ລຸ້ນນີ້ ຫຼື ລຸ້ນໃດກໍໃຊ້ໄດ້ຄືກັນໝົດເລີຍເນາະທຸກຄົນ. ໜຶ່ງໃບກໍຈິຕັດໄດ້ສີ່ໃບນ້ອຍນີ້ເນາະທຸກຄົນ. ບັດນີ້ເຮົາກໍຈິມາຫໍ່ໄປພ້ອມໆກັນເລີຍ, ກໍຈິຕັກເຂົ້າໃສ່ລົງໄປ ແລ້ວກໍຕາມດ້ວຍໝາກກ້ວຍເນາະທຸກຄົນເນາະ. ເອົາໝາກກ້ວຍມາຢອງໃສ່ທາງໜ້າແບບຊີ້ ແລ້ວເຮົາກໍຈິຫໍ່ໄປເລີຍເນາະທຸກຄົນ. ຜູ້ໃດມັກຫໍ່ນ້ອຍຫໍ່ໃຫຍ່ແບບໃດກໍສາມາດກະປະລິມານໄດ້ເອງ ໄດ້ຕາມໃຈມັກເລີຍເນາະທຸກຄົນ. ວິທີການຫໍ່ກໍຈິຫໍ່ແບບດຽວກັນກັບເຮົາເອົາໃບຕອງມາຫໍ່ກັນເລີຍເນາະທຸກຄົນ. ເຮັດຄືກັນເລີຍທຸກຄົນ, ພັບເຂົ້າໄປຄືກັນເລີຍ. ເຈ້ຍກະດາດໄຂນີ້ກໍຈິຫໍ່ງ່າຍໆດີຢູ່ກໍເນາະທຸກຄົນ. ເຮັດບໍ່ໄດ້ຍາກເລີຍ, ເຮັດງ່າຍໆເລີຍທຸກຄົນ. ພັບທັງສົ້ນເຈ້ຍເຂົ້າໄວ້ກ່ອນເນາະທຸກຄົນເນາະ ເພື່ອບໍ່ໃຫ້ເຂົ້າຫຼູດອອກໄປເນາະ. ແລ້ວມື້ນີ້ເຮົາກໍຈິໃຊ້ໄມ້ທັງໆເຂົ້າລົງໄປ ເພື່ອໃຫ້ເຂົ້າມັນແໜ້ນເຂົ້າໄປຫາກັນເນາະ. ຖ້າມັນຍັງບໍ່ແໜ້ນດີ ເຮົາກໍສາມາດໃຊ້ມືບີບແບບຊີ້ເນາະ ເພື່ອໃຫ້ເຂົ້າມັນແໜ້ນເຂົ້າໄປຫາກັນດີເນາະທຸກຄົນເນາະ. ແລ້ວເຮົາກໍຈິມິມຫົວເນາະ, ມິມຫົວແບບເຮົາ ຄືເຮົາມິມຫົວໃບຕອງເລີຍທຸກຄົນ, ຫໍ່ແບບນັ້ນເລີຍ. ເຮັດຄືກັນເລີຍທຸກຄົນ. ເຮັດບໍ່ໄດ້ຍາກເລີຍເນາະ, ເຮັດງ່າຍໆ. ໃຊ້ເຈ້ຍນີ້ມາຫໍ່ກະເຮັດງ່າຍດີຄືກັນເນາະທຸກຄົນເນາະ. ຢູ່ພີ້ ຖ້າບໍ່ມີເວລາແທ້ໆ ກໍບໍ່ໄດ້ເຂົ້າໄປຮ້ານເອເຊຍ, ບໍ່ໄດ້ເຂົ້າໄປຮ້ານໄທເນາະທຸກຄົນເນາະ. ຖ້າຈິເຂົ້າໄປຮ້ານໄທ ຮ້ານເອເຊຍຊີ້ ຖ້າເຮົາມີເວລາ ເຮົາກໍຍາດເວລາໄປ ກໍຈິໄດ້ອຸປະກອນ ຫຼືວ່າອາຫານການກິນຂອງໄທ ຂອງເອເຊຍມາໄວ້ກິນເນາະທຸກຄົນເນາະ. ດົນໆກໍຈິໄດ້ເຂົ້າໄປເທື່ອໜຶ່ງເນາະທຸກຄົນ. ອັນໃດມັນຢູ່ໃກ້ບ້ານ ອັນໃດມັນຫາງ່າຍທົດແທນກັນໄດ້ກະເຮັດໄປເນາະທຸກຄົນເນາະ, ກະແຊບໄດ້ຄືກັນເນາະ. ແຕ່ວ່າມັນກະຕ່າງແຄ່ມັນບໍ່ໄດ້ກິ່ນຫອມໃບຕອງຊື່ໆເນາະທຸກຄົນເນາະ. ຕອນນີ້ເຮົາກະຫໍ່ແລ້ວລຽບຮ້ອຍແລ້ວເນາະທຸກຄົນ, ກະຈິໄດ້ໂສມໜ້າຕາປະມານນີ້ເລີຍທຸກຄົນ. ໂສມໜ້າຕາຫໍ່ເຂົ້າຕົ້ມມື້ນີ້ກໍອອກມາງາມ ແລະ ໜ້າແຊບຄືກັນເນາະທຸກຄົນ. ຕອນນີ້ເຮົາກໍຫໍ່ເຂົ້າຕົ້ມແລ້ວລຽບຮ້ອຍແລ້ວເນາະ, ເຮົາກໍຈະເອົາໄປໃສ່ຊຶງພ້ອມໜຶ້ງກັນເລີຍທຸກຄົນ. ເຮົາກໍຈິປິດຝາໜຶ້ງໄປຈົນວ່າໃຫ້ເຂົ້າຕົ້ມຂອງເຮົາມັນຈິສຸກດີກັນເລີຍເນາະ. ຕອນນີ້ເຂົ້າຕົ້ມຂອງເຮົາມັນກໍສຸກດີແລ້ວລຽບຮ້ອຍແລ້ວທຸກຄົນ. ບັດນີ້ເຮົາກໍຈິພ້ອມເສີບກັນເລີຍເນາະທຸກຄົນເນາະ. ເຂົ້າຕົ້ມມື້ນີ້ກໍຈິໃຊ້ເຂົ້າຫາງມາເຮັດ ພ້ອມກັບໃສ່ເຈ້ຍກະດາດໄຂມາຫໍ່ທົດແທນໃບຕອງເນາະທຸກຄົນ. ຖ້າມີໃບຕອງກໍຈິຄັກໄປກວ່ານີ້ເນາະທຸກຄົນເນາະ, ແຮງຫອມແຮງແຊບຂຶ້ນອີກເນາະທຸກຄົນເນາະ. ເຂົ້າຫາງມາເຮັດກໍຈິເປັນເມັດອວຍໆອຶ້ງຕຶງແບບຊີ້ເລີຍທຸກຄົນ. ກໍຈິເປັນລອບສຸດທ້າຍເນາະທີ່ຈະໄດ້ກິນເຂົ້າຫາງ ເພາະວ່າລອບນີ້ໝົດແລ້ວເນາະທຸກຄົນເນາະ ທີ່ເອົາມາແຕ່ເມືອງລາວ. ຖ້າຢາກກິນອີກກໍຕ້ອງກັບໄປເມືອງລາວພຸ້ນແຫຼະເນາະ ຈຶ່ງຈະໄດ້ເອົາມາກິນເນາະທຸກຄົນເນາະ. ແຊບຄັກເດີ. ໄປລະທຸກຄົນ, ບາຍບາຍ.